ສະບາຍດີ. ອັນນີ້ແມ່ນຢູ່ບ້ານດົງຄຳຊ້າງເດີ ເດີ. ຫ້ອມຫຍັງເກາະ ອັນນີ້ຫ້ອມ 12 ເລີຍເນາະ ຫ້ອມ 10 ພຸ້ນລົງມາເທິງໆ ພຸ້ນຫ້ອມ 10 ລົງມາ. ຈະມີຮ້ານແປງລົດນ້ອຍໆໜຶ່ງຢູ່ນີ້ ແບບສະບາຍໆເລີຍຮ້ານນີ້. ມື້ນີ້ເອົາລົດຈັກມາແປງມື້ນີ້ນະ. ຖ້າໄປທາງພຸ້ນນີ້ກໍມີຮ້ານແປງລົດນ້ອຍໆນີ້ ຂາປະຈຳ. ໂອ້ ນ້ອງຊາຍເພິ່ນນີ້ສີມືເກັ່ງເດ້ ເຮັດແບບເສດຖະກິດພໍພຽງ ຢູ່ພຽງພໍ ສະບາຍໆ. ການດຳລົງຊີວິດຢູ່ບ້ານເຮົາກໍແບບຊີ້ແຫຼະ ມີອາຊີບຕິດຕົວແລ້ວກໍສະບາຍແລ້ວ ຢູ່ໃສກໍ ເຖິງວ່າເຮົາຈະເປີດຢູ່ໃນ ຢູ່ຊອກຢູ່ຊອຍຢູ່ໃນກໍຢ່າ ຖ້າສີມືດີຄົນກໍມາຫາ ກໍໄດ້ແປງຢູ່ພໍປານນັ້ນເດ້. ແມ່ນແຕ່ລົດມາແປງໝົດແລ້ວຊັ້ນນີ້. ຕິດໃຈແຮງວ່າຮ້ານລົດ. ເອີ ຂາປະຈຳເດ້ ຂາປະຈຳ. ໂອ້ ຈັ່ງໃດ ສະບາຍດີ. ເຈົ້າ. ພຸ້ນນະ ບໍ່ໄດ້ ໄດ້ເອົາລົດມາແປງ. ອໍ. ບໍ່ໄດ້ໄປວຽກບໍ່ມື້ນີ້? ໄປ ໄປ ອັນນ່າ ຢາກຖາມໜ້ອຍໜຶ່ງວ່າ ຄຳວ່າ ລປພ ນີ້ມີຄວາມໝາຍວ່າຈັ່ງໃດ ລປພ? ມັນມ່ວນຮັກສາຄວາມປອດໄພເນາະ. ບໍ່ ລ ນີ້ແປມາຈາກໃສ ລ? ລ ປ ພ ປພ ນີ້ປອດໄພເນາະ ແລ້ວບັດນີ້ ລ ຊີ້ຫັ້ນນະ. ຈັ່ງຫວະ. ບໍ່ຮູ້ຄວາມໝາຍຫວາ ຮູ້ແຕ່ວ່າ ລປພ ຊີ້ແລ້ວໂລດ. ດຽວນີ້ເຂົາເອີ້ນປ້ອງກັນບັດນີ້ນະ. ປ້ອງກັນຫວາ ບໍ່ໄດ້ປ້ອງກັນຄວາມປອດໄພ ປ້ອງກັນເດ້ ປພ ນັ້ນປ້ອງກັນຄວາມປອດໄພ ແຕ່ວ່າຢາກຮູ້ຄວາມໝາຍວ່າ ລ ຫັ້ນນະ ລ ນັ້ນແມ່ນຫຍັງ ລ? ບໍ່ ມັນເປັນພວກບໍລິສັດ. ເປັນ ລປພ ຢູ່ອັນນ່າ ທະນາຄານຫຍັງ JDB ເພິ່ນນະ JDB ກໍຄື Joint Development Bank JDB ເປັນຫົວໜ້າຢູ່ຫັ້ນເພິ່ນນີ້ນະ. ເອີ ເປັນຫົວໜ້າ. ເອີຍ ຖາມຊື່ໆດອກ ຢາກຮູ້ຄຳວ່າ ລປພ ມັນມາຈາກໃສຊັ້ນເນາະ ແຕ່ວ່າກໍແມ່ນໜ່ວຍປ້ອງກັນຄວາມປອດໄພຫັ້ນແຫຼະເນາະ. ແມ່ນໆ. ເພິ່ນຄືບໍ່ໃສ່ ນປພ ເນາະ ໜ່ວຍປ້ອງກັນຄວາມປອດໄພ ມາໃສ່ ລປພ ແຕ່ຂ້ອຍມາຄິດວ່າຕົວ ລ ນີ້ແມ່ນຫຍັງເນາະ ແປມາຈາກໃສເນາະ ຊິແມ່ນຊື່ຂອງບໍລິສັດຕິເນາະ. ຈັກກໍເປັນຫຼາຍຄົນ. ເອົ້າ ນ້ຳຫວານອາບນ້ຳ. ກັບຂຶ້ນມາ ອັນນີ້ກໍແມ່ນເພິ່ນຢູ່ແຖວດົງຄຳຊ້າງນີ້ແຫຼະ ພວກເນເບີ ພວກອັນນ່າ ຊາວບ້ານໃກ້ບ້ານ ໃກ້ບ້ານເຮືອນຄຽງ ນີ້ສະດວກສະບາຍເດ້ຮະແຖວນີ້. ອັນນີ້ກໍແມ່ນຮ້ານຂາຍເຄື່ອງ ຢາກຊື້ຫຍັງກໍໄດ້ໝົດນີ້ນະ ມີເບຍ ມີຂະໜົມ ມີເຄື່ອງໃຊ້ສອຍປະຈຳວັນ. ຢູ່ໃນຊອກໃນຊອຍນີ້ກໍຍັງສະດວກສະບາຍ ມີຮ້ານຂາຍເຄື່ອງ ມີຮ້ານແປງລົດ ບໍ່ຖ້າໄດ້ຂຶ້ນໄປໄກຍາກ ແຄ່ນີ້. ເອົາລົດມາແປງມື້ນີ້ ໂຕໄຟສັນຍານມັນບໍ່ດີ ນີ້ ກຳລັງແປງ ຊ່າງກຳລັງໄປຊື້ອາໄຫຼ່ມາປ່ຽນໃສ່ໃໝ່ ຕີໄຟສັນຍານແລ້ວມັນບໍ່ໄປ ແຂງກຶກ ບີບບໍ່ໄດ້. ນີ້ກໍຮ້ານນ້ອຍໆ ແຕ່ວ່າຄົບໝົດ ເພິ່ນແປງຫຍັງກໍໄດ້ໝົດໄດ້ຢູ່ນີ້ນີ້. ຍົກຈັກ ປ່ຽນເຄື່ອງ ປ່ຽນເຄື່ອງນ້ຳມັນລົດ ປ່ຽນທຸກສິ່ງທຸກຢ່າງ ອາໄຫຼ່ລົດຈັກນີ້ໄດ້ໝົດຢູ່ນີ້ໝົດນີ້. ອັນນີ້ກໍຊິມາແປງອີກແລ້ວນີ້ ເຫັນຮ້ານນ້ອຍໆ ແມ່ນແຕ່ຄົນມາຖາມແປງລົດໄດ້ຢູ່ເດ້ ກໍມີບັນຫາຄືກັນເດ້ນີ້. ບັດນີ້ຊ່າງຜູ້ດຽວເດ້ບາດນີ້ ບໍ່ມີຜູ້ຊ່ວຍ ກໍເລີຍວ່າລູກຄ້າຜູ້ນີ້ກໍເສຍໄປລະ. ຢູ່ໃນຊອຍເພິ່ນແປງດີກວ່າຢູ່ນອກ. ເອີ ຢູ່ໃນຊອຍແປງດີແທ້ເດ້. ເພາະວ່າອັນນ່າ ໃຜກໍບໍ່ຢາກຂຶ້ນໄປເທິງເດ້ເນາະ ມີບັນຫາຫຍັງກໍມານີ້ໂລດ ສະບາຍ ບໍ່ໄດ້ຈູງລົດຂຶ້ນໄປໄກຍາກ ລົດຕີນຮົ່ວຕີນຫຍັງຈັກຕາຍ ຈູງມານີ້ໂລດ. ໂອ້ ຄັນບໍ່ມີຮ້ານນີ້ກໍໄກເຕີບໄດ້ ຈູງຂຶ້ນໄປເທິງພຸ້ນນະ ເຫື່ອຍ້ອຍເຫື່ອຍ່າງເຕີບແລ້ວ ຍາມຮ້ອນໄດ໋ນີ້. ເອົາ ສົມມຸດວ່າຄັນເຂົາບໍ່ມາບອກໄປມື້ນີ້ເຮັດຈັ່ງໃດ? ກໍບໍ່ໄດ້ໄປອີກເນາະ. ບໍ່ໄດ້ໄປແລ້ວ. ບໍ່ໄດ້ໄປກໍສະບາຍ ສະບາຍໄປອີກມື້ໜຶ່ງ ບໍ່ໄດ້ໄປວຽກ. ແປວ່າບໍ່ມີອັນເຮັດອັນນ່າ ຕາຕະລາງໃຫ້ມາປະຈຳຢູ່ວຽງຫວາດຽວນີ້? ຕະກີ້ຂ້ອຍກໍຢູ່ຫັ້ນຢູ່ປີໜຶ່ງ ກໍຢູ່ນີ້ແຫຼະປີໜຶ່ງ. ແລ້ວບັດນີ້ຍົກຍ້າຍໄປແລ້ວເນາະ? ອັນນີ້ສົ່ງໄປພຸ້ນ. ສົ່ງໄປໃສ ສະຫວັນນະເຂດຫວາ? ແມ່ນ. ຖືວ່າເປັນໄປປະຈຳຢູ່ພຸ້ນຕະຫຼອດຫວາ ຫຼືວ່າໄປຊົ່ວຄາວ ອັນນີ້ກໍດີ? ຄືໄປນີ້ແຫຼະ ເທື່ອກັນ ປີໜ້າກໍຊິເປັນຜູ້ໃໝ່ໄປ. ປ່ຽນກັນເນາະ. ໄປມັນກໍບໍ່ໄດ້ອັນນັ້ນດອກ ບໍ່ໄດ້ເຮັດ ໄປເຝົ້າ ນອນເຝົ້າເຮືອນເຝົ້າ. ເອົາລົດມາ ເອົາເງິນອອກທາງມາ. ມານຳເຂົານະ. ອໍ ອັນນີ້ກໍແມ່ນຄົນ ເຈົ້າໜ້າທີ່ສອງຄົນຢູ່ລົດ. ຕຳຫຼວດ ທີ່ສອງຄົນ ເຂົາກໍມານຳໂຊເຟີລົດ ຂອງເງິນສົດເທົ່ານັ້ນແຫຼະ. ອໍ ມານຳກັນ. ໂຊເຟີລົດກໍມີຂ້ອຍ ມີເງິນສົດ ຄັງເງິນສົດ. ພວກເກັບເງິນສົດ. ກໍດີເນາະ ເຂົາຈະມີວຽກເຮັດງານທຳ. ແມ່ນ. ເຮັດຢູ່ໃສກໍໄດ້ ໄປໃສກໍໄດ້. ອັນນີ້ກໍແມ່ນຄົນບ້ານໃກ້ເຮືອນຄຽງກັນເນາະ ເພິ່ນລະໄດ້ໄປເຮັດວຽກຢູ່ອັນນ່າ ສະຫວັນນະເຂດ ລໍຖ້າລົດຈະມາຮັບເອົາດຽວນີ້. ຫົວໜ້າເດ້ ມັນຕ້ອງມີຄົນມາຮັບມາສົ່ງເດ້ດຽວນີ້. ຂຶ້ນຢູ່ພຸ້ນແຫຼະ ເຂົາເອີ້ນແລ້ວກໍໄປຂຶ້ນພຸ້ນແຫຼະ. ອ້າວ ອັນນີ້ກໍແມ່ນທຸລະກິດໜຶ່ງ ການທຳມາຫາກິນເນາະ ດຳລົງຊີວິດຢູ່ບ້ານເຮົາ ມັນກໍເປັນອາຊີບທີ່ ໂອ້ ບໍລິສຸດ ແລ້ວກໍເປັນແບບອາຊີບແບບຄອບຄົວ ທຳກັນເອງ. ສະບາຍດີ ນີ້ແຫຼະ ອັນນີ້ຫົວໜ້າໃຫຍ່ເດ້ ເຖົ້າແກ່ໃຫຍ່ ອັນຜູ້ນີ້ນີ້ນະ ນີ້ເດ້ ເປັນເຖົ້າແກ່ໃຫຍ່ນີ້ ເພິ່ນທຸລະກິດເພິ່ນອັນນ່າ ແບບຂາຍເຄື່ອງຂາຍຂອງແບບຊີ້ແຫຼະ ຢູ່ແບບຊີ້ນີ້ກະຫາເງິນໄດ້ຫຼາຍເດ້ແບບຊີ້ຫັ້ນນະ ເດ້ ຖ້າອັນນ່າ ເບິ່ງດູ ອັນນີ້ກໍແມ່ນແຕ່ຄົນງານໝົດເລີຍນີ້ ສອງຄົນ ຄົນງານນີ້ນະ ເຫັນທຸລະກິດນີ້ມີຄົນງານຊ່ອຍກັບແບບຄອບຄົວ ເປັນກັນເອງ ທຸລະກິດເປັນກັນເອງ ເມື່ອຍກໍເຊົາ ເມົາກໍນອນ ໝັ່ນກໍໄປ ຂີ້ຄ້ານກໍຢູ່ ສະບາຍ ບໍ່ຕ້ອງມີຄວາມກົດດັນ. ໝັ່ນແລ້ວກໍໄປ ຂີ້ຄ້ານແລ້ວກໍນອນ. ເດ້ ສະບາຍ ສະບາຍ ບ້ານເຮົາ ທຸລະກິດບ້ານເຮົາ ເຮັດຫຍັງກໍແບບຕາມສະບາຍເລີຍ ບໍ່ຕ້ອງມີຄວາມກົດດັນຫຍັງຫຼາຍ. ພຸ້ນ ອັນນີ້ກໍເຖົ້າແກ່ນີ້ນະ ທີ່ເທີ ເກັບເຄື່ອງແບບອັນນ່າ ຣີໄຊເຄິລໄປຂາຍເນາະ ອັນນີ້ເນາະ ທຸລະກິດແບບອັນນ່າ ຣີໄຊເຄິລ ເອົາຂອງໄປຂາຍ. ເຮັດມາໄດ້ຈັກປີແລ້ວນີ້? ສຳພາດໄດ້ດູຫົວໜ້າເຖົ້າແກ່ ເຮັດມາໄດ້ຈັກປີ? ປະມານ 3 ປີປາຍ. 3 ປີປາຍເນາະ. ອັນນີ້ມັນອັນນ່າ ນ້ອງສາວຫວາ ຫຼືນ້ອງສາວ? ຜູ້ນີ້ກໍເປັນໂສດຫວາ ຫຼືແຕ່ງງານແລ້ວນີ້ນະ? ເປັນໂສດຫວາ? ໂທ້ ແມ່ນໃຜສົນໃຈໄດ້ ດຽວໆໆ ມານີ້ກ່ອນແມ່ ຖ້າແມ່ນໃຜສົນໃຈໄດ້ ດຸໝັ່ນຂະຫຍັນແທ້ໆເດ້. ຕິດຕໍ່ມາ ແມ່ນໃຜສົນໃຈຫັ້ນນະ. ໝັ່ນແທ້ໆເດ້ນີ້ ຜູ້ໃດເອົາ ຜູ້ໃດເອົານີ້ກໍເປັນຍາວເປັນເຮືອນເດີນີ້ເດີ. ເບິ່ງດູເຄື່ອງຢູ່ແຖວນີ້ນີ້ ມັນເພິ່ນໝົດລະ ຈັດການໃຫ້ແຖວນີ້ນະ. ຜູ້ໃດໄດ້ມາເມືອງລາວນີ້ ຢາກເຮັດທຸລະກິດອັນນ່າ ຣີໄຊເຄິລນີ້ກໍຕິດຕໍ່ມາເດີນີ້. ກຳລັງຈະເອົາໄປຂາຍແລ້ວນີ້ນະ. ເພິ່ນເກັບຊື້ເກັບຂາຍ ສະບາຍໆ ທຸລະກິດນີ້ ວຽກນີ້ສະບາຍເລີຍ. ມື້ແລງແລ້ວກໍກິນເບຍບັດນີ້. ອັນນີ້ກໍໃກ້ເພິ່ນນີ້ກໍຮ້ານແປງລົດ. ອັນນີ້ກໍແມ່ນທຸລະກິດເພິ່ນ ທຸລະກິດອັນນ່າ ເຮັດຣີໄຊເຄິລນີ້ແຫຼະ ເກັບເຄື່ອງຂາຍ. ມີຄົນງານພ້ອມ. ຄົນມົກຢ່າງດຽວ ເຂົາເຫັນໜ້າເຫັນຕານີ້ແມ່ນ ຫຼັງຈາກເຂົາສົນໃຈ. ໂອ້ຍ ຊື່ຫຍັງເນາະນີ້ເນາະ? ນ້ອງຫຼ້າ. ເປັນລູກຫຼ້າບໍ່? ດຽວໆໆ ລູກຜູ້ຍິງລູກຫຼ້າ. ເປັນລູກຫຼ້າ. ໂອ້ ນີ້ລູກສາວຫຼ້າ ນີ້ນາງຫຼ້າ. ອ້າວ ຜູ້ໃດສົນໃຈກໍຕິດຕໍ່ມາເດີ. ຊື່ນາງຫຼ້າ ຢູ່ບ້ານດົງຄຳຊ້າງ. ອັນນີ້ກໍຂາຍເຄື່ອງ. ຖ້າໃຜສົນໃຈຕິດຕໍ່ມາເດີ. ແປງລົດນີ້ເພິ່ນກໍວ່າແລ້ວລະ ຫົວໜ້າເພິ່ນມາແປງໃຫ້ແປັບດຽວ. ໂອ້ ບີຊີຂະໜາດໃດນີ້ນະ ເພິ່ນນັ້ນນະ ແປງລົດນີ້ນະ ທຸກມື້ແລ້ວມັນບໍ່ວ່າງ. ນະ ປ່ຽນໄຟສັນຍານເນາະ. ໂອເຄ ຂອບໃຈ. ເທົ່າໃດນີ້ນະ? 30 ພັນ. ເທົ່າໃດເກາະ? 30. 30 ພັນເນາະ. ນີ້ປ່ຽນຢູ່ 30 ພັນກີບ ປະມານດອນປາຍ ດອນ 50 ເຊັນ. ອັນນ່າ ຈັກປີລະເປີດຮ້ານແປງລົດມາຢູ່ນີ້ ນ້ອງຊາຍ? ຫຼາຍປີເຕີບຢູ່. ຫຼາຍປີ ປະມານຈັກປີນີ້? 5-6 ປີລະ ລົງມາດົນນີ້. ໂອ້ ລົງມາເປີດຢູ່ນີ້ 5-6 ປີເນາະ. ແຕ່ກີ້ກະເຮັດຢູ່ໃສຊັ້ນ? ຢູ່ເທິງ. ຢູ່ເທິງພຸ້ນເນາະ. ແຕ່ວ່າກະມັນຄ່າເຊົ່າແພງເນາະ. ແຕ່ວ່າມາຢູ່ນີ້ບໍ່ໄດ້ຄ່າເຊົ່ານີ້ ຄວາມກົດດັນກໍບໍ່ມີຫຼາຍປານໃດ. ຂີ້ຄ້ານກໍເຊົາ. ມັນກໍເຮັດໂລດເນາະ. ເປັນສ່ວນຕົວ ສ່ວນຕົວແບບສະບາຍ. ອັນນີ້ແຫຼະແບບທຸລະກິດ ແບບເປັນກັນເອງສ່ວນຕົວ. ມີອາຊີບແລ້ວເຮັດຢູ່ໃສກໍສະບາຍ ອາຊີບຕິດຕົວ. ແປງລົດນີ້ໄປໃສກໍບໍ່ລຳບາກແລ້ວ ຄັນມີ ຄັນດຸໝັ່ນ ອາຊີບຕິດຕົວຕົວນີ້. ກໍດີໜຶ່ງ ສະບາຍ ສະບາຍ ຂອງຕົວເອງ ເຈົ້ານາຍກໍຕົວເອງ ລູກນ້ອງກໍຕົວເອງຢູ່ນີ້ ສະບາຍໂລດ. ເຮັດພໍໄດ້ຢູ່ໄດ້ກິນເນາະ ບໍ່ຕ້ອງລ່ຳຕ້ອງລວຍຫຍັງຫຼາຍດອກ. ເຮັດພໍໄດ້ຢູ່ໄດ້ກິນແລ້ວກໍສະບາຍໃຈລະ ຄວາມສຸກກໍມີແລ້ວ ກໍບໍ່ຕ້ອງເອົາຫຍັງຫຼາຍ ຊີວິດຄົນເຮົາອະ ມີຢູ່ມີກິນ ມີກິນແລ້ວກໍພໍແລ້ວເນຍ.